ເດີ ເດີ ຊິຕັດໃຫ້ເດີ. ປິ່ນກ້ອງຢູ່ບໍ່ຄັບ? ໂອ້ ຂາດແທ້ໆ. ໂອ້ຍ ຢ່າເວົ້າ ເດັກນ້ອຍ ເວົ້າໃຫ້ລາວຢ້ານ ເດັກນ້ອຍຕື່ນເລີຍເນາະ. ຂ້ອຍຢ້ານຊ່ອງເນາະ. ຊັ້ນແລ້ວເວົ້າຢູ່ ຂ້ອຍເວົ້າຢູ່. ຕັດຫູບໍ່ໄດ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເດີ ຢ່າຕີງເດີ ຢ່າຕີງເດີ. ຕັດງາມໆ. ໂອ້ຍ ຄົນຮູ້. ໂອ້ ເອົານັ້ນເລີຍບໍ່ດຽວນີ້? ໂອ້ ນີ້ກໍຕັດໃຫ້ ໃຫ້ເພິ່ນໄດ້ຕັດໃຫ້. ລືມສາກບໍ່ໄດ້ຊື້ມາ. ເອົ້າ ໂຕນີ້ບໍ່ແມ່ນລືມສາກບໍ່ຈ້ະ ໂຕນີ້ກະ ບໍ່ໄດ້ສາກເລີຍລະ ອັນນ່າ. ເອົ້າ ເອົ້າ ເອົາເລີຍເຮີ້ຍ. ເອົາ ມາອີ່ບາດນີ້ ວ່າແລ້ວເຮີ້ຍລະ. ໂອ້ຍ ໄດ້ເຄິ່ງດຽວ ເບິດແລ້ວ ບໍ່ໄດ້ສາກແມັດ. ຄັກແນ່ດີບໍ່ຈິດ? ເອົ້າ ໄດ້ກໍດີ. ເພິ່ນເບິດ ເດ້ ເພາະວ່ານີ້ ເຫັນໄດ້ບາດນີ້ ຄືແລ້ວ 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 ບາດນີ້ ພໍແລ້ວ ພໍແລ້ວ ແມ່ງຈົ່ງໄວ້ໜ້ອຍໆ ອັນນີ້ນະ. ໄດ້ໜວດຢູ່ ຮະ ເອົາຕັດເອງບໍ່? ບໍ່ໄດ້ ໄດ້ຈົ່ງໄວ້ເຮັດຊ່ຳມັນພອຍພັດຖ້ວຍ. ໂອ້ໂຫ ໜ້ອຍພັດຖ້ວຍ ເສັ້ນງອກເສັ້ນດຳ. ໂອ້ຍ ຕາຍ. ເຈົ້າຊິກ້າໄວ້ຢູ່ບໍ່ ເວົ້າຄຳລະ? ໂອ້ ຂະໜາດນີ້ເລີຍຕິ ຄືພອຍພັດຖ້ວຍ. ພອຍພັດຖ້ວຍ. ພອຍພັດຖ້ວຍເນາະ ຄືພອຍພັດຖ້ວຍນີ້ວ່າຊັ້ນ. ໂອ້ຍ ກໍເປັນອັນນີ້ເນາະ ວ່າຄຳລະ. ໂອ້ຍ ຕາຍ. ລົມກັນຖ້າໄດ້ ຂ້ອຍຊິຍ່າງໄປ. ໄປ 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 ພີ່ນ້ອງເອີຍເນາະ ຕອນນີ້ກະທາງ ນ້ຳກິນຂ້ອຍໄດ້ ໄດ້ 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 ທີມງານຊິພາກັນຕັດຜົມໃຫ້ທາງບ່າວຄຳຫຼ້າເພິ່ນ ພີ່ນ້ອງເອີຍ. ນິນທາຂ້ອຍໃນຄລິບຂ້ອຍໄດ໋ ຂ້ອຍນຳເບິ່ງຄລິບໂຕເອງໄດ໋. ຂ້ອຍຊິເວົ້າເດີ ຄລິບນີ້ເຈົ້າ ຂ້ອຍຊິບໍ່ໃຫ້ມາເວົ້າລູກເດີ. ຄລິບນີ້ເຈົ້າຕ້ອງນຳ ຂ້ອຍຊິເວົ້າພື້ນເຈົ້າບັດນີ້. ເພາະວ່າອັນລົດຂ້ອຍນະຢູ່ໄກພີ່ນ້ອງ. ໂອ້ ລະພາກຫ້ວຍ ໂອ້. ສີໄກເນາະ ສີໄກດີເນາະ. ແລ້ວເພິ່ນກໍເຮັດຕິກໆມາຫຶງແລ້ວບາດນີ້ເດ້. ຫຼາຍນາທີບໍ່? ຫຼາຍນາທີໄດ້ບໍ່? ໄວເດີ ພີ່ນ້ອງເອີຍເນາະ. ສະບາຍດີເດີເນາະ ສະບາຍດີ. ສະບາຍດີ ສະບາຍດີ. ຈັກໂມງ? ທັງບ່າວຄຳຫຼ້າ ແລ້ວກໍບ່າວຈິດ ອຸທຸມພອນ ພີ່ນ້ອງເອີຍ. ເມື່ອຍເນາະ. ວ່າຊິລົງຄລິບຢູ່ກີ້ນີ້ ອັນ ກ້າກັບໄປຫາຖ່າຍໃຫ້ ດີເດ້ ລົງຄລິບແລ້ວກໍຖ່າຍຄລິບໄປເລີຍ. ມັນລົງບໍ່ໄດ້ຕິ ຕາຕ້າເບິດດາ. ໂອ້. ເອົາ ຂ້ອຍເປີດຢູ່ເດ້. ເປີດຢູ່ບໍ່? ເປີດຄືເກົ່າ ຂ້ອຍລົງມາເລີຍເນາະ. ຕາຕ້າຂ້ອຍເບິດກີ້ນີ້. ໂອ້ ເຫຼືອ 4 ນາທີໜຶ່ງເດ້. ເອົາ ເຊື່ອມນຳບໍ່ແຊນເດ້. ຕາຕ້າເບິດ. ດຽວຖ່າຍຄລິບກ່ອນພີ່ນ້ອງເອີຍເນາະ. ບໍ່ເຫັນໃຈຂ້ອຍແດ່ຕິ. ບໍ່ບອດນະພີ່ນ້ອງເອີຍເນາະ. ລາວຕຽມມາແລ້ວ. ຕະກີ້ນະ ບໍ່ຄຳວ່າຊິຖືມາຢູ່ ແຕ່ວ່າລືມ. ບໍ່ ຂອງບໍ່ຈິດແຂ້ວທາງໃນມັນ ບໍ່ ອັນນັ້ນ ຕັດແລ້ວບັດອັນແບັດເບິດບໍ່ແຮງເລີຍເນາະ. ແລ້ວເຄື່ອງໜຶ່ງ ພາວະນາຢ່າໃຫ້ເປັນແບບນັ້ນເນາະ. ເຮັດໄດ້ໃດ ແລ້ວຂ້າງໜຶ່ງ. ແລ້ວຂ້າງໜຶ່ງບໍ່ແຮງຕິ. ແລ້ວແຕ່ຂ້າງໜຶ່ງຄືບໍ່ແຮງແລ້ວ. ບໍ່ ມັນບໍ່ຄືຢູ່ອັນນັ້ນເດ້. ນີ້ກໍຊິລອງສ່ຽງເບິ່ງເນາະ. ໂອ້ ຈິງຈັງນີ້ກໍເຈົ້າກໍໄດ້ ໂດຍກໍໄດ້ເນາະ. ແມ່ນບໍ່ໝັ້ນໃຈເລີຍນີ້. ຢ່າມັນແລ້ວຂ້າງໜຶ່ງມັນໄຟເບິດ. ມາຮອດຂ້າງນີ້ເລືອກບໍ່ໄດ້ແລ້ວເນາະ ມາຮອດປານນີ້ເນາະ. ມັນ ເຮົາບໍ່ໄດ້ຢູ່ບ້ານຊັ້ນເນາະ. ບໍ່ຢູ່ບ້ານ. ອົດໃຈລໍອີກຈັກໜ້ອຍ. ຈັກໜ້ອຍລາວມາເສີມມັນ ແຕ່ງໂສມໃຫ້ອັນບ່າວຄຳຫຼ້າ. ເປັນໄດ ແຕ່ເກົ່າແມ່ນອອກໄປຕັດຢູ່ນອກພຸ້ນບໍ່? ໂດຍ. ຕັດຢູ່ຂ້າງນອກ ແຖວນັ້ນພຸ້ນນະວ່າ ແຖວຮ້ານນັ້ນນະ ຮ້ານແຄມທາງເນາະ. ຢູ່ບັນເດືອ. ບັນເດືອ ຮະ? ຄືກັບ ໂອ້ ປວດຂາແທ້ ໂອ້ ຍ່າງວານນີ້. ຍ່າງຂຶ້ນພູນະ. ນ້ຳຕົກ. ຍ່າງເພື່ອຂ້ອຍຢູ່ບໍ່? ຍ່າງຢູ່ນະ. ເພາະຈັ່ງວ່າເມື່ອຍແລ້ວເນາະ. ເຮົາເຄີຍຍ່າງບໍ່ຢູ່ຫັ້ນນະ? ຢູ່ໃສ? ຮະ? ຂ້ອຍບໍ່ໄດ້ໄປເທື່ອເດ້ ພູອັນທີ່ເຈົ້າໄປ. ບໍ່ໄດ້ເຄີຍໄປບໍ່ນະ? ພູຫຍັງນັ້ນ? ອໍ ໄປເນາະ. ພູລຸງ. ໃສ? ພູຫຍັງ? ພູຫຍັງຈະໄປ? ນ້ຳຕົກເດ້. ພູສະເຫຼົານະ. ພູສະເຫຼົານະ. ບໍ່ເຄີຍໄປ. ເຄີຍໄປເຫັນເດ້. ບໍ່ເຄີຍເດ້. ເປີດຮອດໃຫ້ແດ່ກໍບໍ່ຈິດ. ບໍ່ມີເດ້ ອັນໃດ ຄັນມັນຊິມີເດ້ ຄັນມັນບໍ່ຄືຢູ່ເທິງເດ້. ຄືເກົ່ານີ້ ມັນລົງມາລຸ່ມເດ້. ແມ່ນ. ຫື? ເພາະວ່າມັນເຕັ້ນນີ້ນະ ເດ 4 ນາທີນີ້. ເອົາ ເປີດແລ້ວ ຄັນມັນຊິຂຶ້ນ. ເປີດອັນ ເປີດສະປອດນຳບໍ່ຈິດກ່ອນພີ່ນ້ອງເອີຍ. ຮອດແລ້ວ. ກັນຮອດໃສ? ເວົ້າ ກຳລັງເວົ້າຂວັນເຈົ້າວ່າ. ເປັນທາກັນແລ້ວບໍ່? ກຳລັງວ່າພື້ນເຈົ້າເມື່ອກີ້ນີ້. ກຳລັງວ່າພື້ນເຈົ້າ. ເອົາ ຕວດສອບເບິ່ງດູນີ້ ມັນເປັນຕັດຢູ່ບໍ່ນີ້? ຂໍອະນຸຍາດກິນ ມັນມີຈອກບໍ່? ຍົກຖອກລົງເລີຍ ເຮັດຄືໃສ່ນ້ຳມັນລົດນີ້ ຫາຍລົງເລີຍບໍ່? ໄດ້ຄືລົງຈາກຈອມໂພນແລ້ວນະ. ເອົ້າ ກໍຢາກໄດ້ຄລິບນຳໝູ່ອີກແລ້ວ. ເຫັນວ່າ ມາ ບໍ່ຈິດ ມາພີ່. ຍັງບໍ່? ບໍ່ຈິດຊິມາຕັດໃຫ້ ຊິເຊືອນເດ້ງບໍ່? ຄຽດເດ້ງບໍ່? ບໍ່ ແຕ່ຕາທຳໃຈຍາກເດ້ເນາະ. ເດີນມາເລີຍທັງນະ. ເປັນຫຍັງບໍ່? ຕາມເນາະ. ເອົາ ເບິດແລ້ວນີ້. ພີ່ນ້ອງເອີຍ ເອົາ ບໍ່ສະດີ ແກ້ຊື່ບໍ່? ບໍ່ແກ້ ບໍ່ແກ້ແລ້ວ ບໍ່ແກ້ ບໍ່ແກ້. ເອົາອອກແຕ່ຖົງ ແກ້ ຂ້ອຍກໍປິວ ແລ້ວ. ແຕ່ວ່າໄມ້ນະ ປະໄວ້ເດີ ໄມ້ນະ. ບໍ່ປ່ຽນເອົາເສື້ອພື້ນໃໝ່ໄວ້ແລ້ວ. ໂອ້ ລາວຢ້ານເສື້ອໂຕນີ້ ຢ້ານເສື້ອເປື້ອນບໍ່? ເປື້ອນ ປ່ຽນກໍໄດ້ ເອົາໂຕເກົ່າ ເສື້ອເກົ່າເຈົ້ານະ. ໄປໆ ເສຍໄປ ເອົາອັນຖົງປ້ານີ້ກໍໄດ້ ຖົງນີ້. ໄປກິນນ້ຳນຳເລີຍເດີ. ໂອເຄ ບໍ່ຕ້ອງເກງໃຈດອກ. ພີ່ນ້ອງ ເອົາໄມ້ບໍ່ກໍໃຊ້ໄປຊິ ມັນກໍດັງເລີຍ. ບໍ່ ຂ້ອຍຢາກໄດ້ເສື້ອໃໝ່ແລ້ວ ຂ້ອຍຢາກໄດ້ຄືເຈົ້ານີ້ ຂ້ອຍຢາກໄດ້ຄືເຈົ້າ ຂ້ອຍຢາກຖືກເລກເດ້ເນາະ. ອັນນີ້ຂ້ອຍກໍ ເອົາໄວ້ເທິງໜຶ່ງ. ອັນນີ້ໃສ່ເບີໄວ້ ໃສ່ແລ້ວ ໃສ່ແລ້ວ. ກຳລັງອັນ ຊິມາລອງໜວດກັນເນາະ. ເອົາເລີຍ ສະໝອກ ມັນບໍ່ມີແບັດເດ້. ສະໝອກແລ້ວກັນເນາະ. ເຈົ້າຄືດັບລະ? ເອົາ ຢາ ເພິ່ນໄດ້ຢູ່. ນັ່ງລົງ ນັ່ງລົງ ນັ່ງນຳລຸງນີ້. ຢືນກໍໄດ້. ນັ່ງລົງ ເດີ ເດີ ຊິຕັດໃຫ້ເດີ. ເປັນກ້ອງຢູ່ບໍ່ຄັບ? ໂອ້ ຂາດແທ້ໆ. ໂອ້ຍ ຢ່າເວົ້າ ເດັກນ້ອຍ ເວົ້າໃຫ້ລາວຢ້ານ ເດັກນ້ອຍຕື່ນເລີຍເນາະ. ຕັດງາມ ຊ່ອງເນາະ ຊັ້ນແລ້ວເວົ້າຢູ່ ຂ້ອຍເວົ້າຢູ່. ຕັດຫູບໍ່ໄດ້ເນາະ. ບໍ່ເປັນຫຍັງ ບໍ່ເປັນຫຍັງເດີ ຢ່າຕີງເດີ ຢ່າຕີງເດີ. ຕັດງາມໆ ໂອ້ຍ ຄົນຮູ້. ໂອ້ ເອົາວັນນັ້ນເລີຍບໍ່ດຽວນີ້? ໂອ້ ພໍ ບໍ່ ລອງຊື່ໆບໍ່? ມາເບິ່ງ ຍັງໄດ້ຢູ່ ຍັງໄດ້ຢູ່. ງາມໆ ຢ້ຽມໆ ຢ້ຽມໆ. ລໍ ລໍ ລໍ. ບໍ່ວຽງ ເອົາ ບໍ່ວຽງຕັດ ເອົາ ໃຫ້ບໍ່ວຽງຕັດບໍ່? ເພາະວ່າວຽງຊິອຸ້ມເພິ່ນເດ້ ຈັບເພິ່ນໄວ້ເດ້. ໄດ້ຈິງເດີ ແບບຊົງເດັກນ້ອຍນະ ຊົງເປີດ ຜົມອ່ອນຢູ່ເນາະ. ແມ່ນໆ ແມ່ນ ແມ່ນ ເອົາເດັກນ້ອຍເດ້. ອຸ້ຍເຫຼາະ ຖືກຫູແລ້ວ ອຸ້ຍເຫຼາະ. ບໍ່ເປັນຫຍັງ ຕື່ນຊື່ໆ ຕື່ນຊື່. ໄດ້ຍິນກໍຕື່ນເດ້. ໄປເບິດກ່ອນ ຕັດກ່ອນ. ມື້ນີ້ອັນຕົວເລັກບອກ ເວົ້າຕົງໆ ມີສາກແບັດຢູ່ເດ້ ບໍ່ໄດ້ສາກແບັດໄດ໋. ສຽບເອົາ ຮະ ເພິ່ນບໍ່ໄດ້ສາກແບັດແຕ່ເຫິງແລ້ວ. ເອົາແລ້ວບາດນີ້ ລີ ໂອ້ ຄຳຫຼາດ ຄືເປີດທາງເລີຍ. ເບິ່ງງາມເດີ ງາມເດີ ງາມ ງາມ ງາມ. ໂອ້ ສຸດຍອດ ສຸດຍອດ. ໃຜເປັນຊ່າງນະ ໄປມາແປງກັນໄໝ ມາແປງກັນໄໝ. ບໍ່ ຂ້ອຍບໍ່ໄດ້ຕັດ ແຕ່ວ່າອັນນັ້ນນະພີ່ນ້ອງ ມັນຍັງແປງໄດ້ຢູ່ ໄດ້ຢູ່ ໄດ້ຢູ່. ໃສ່ຂຶ້ນຂ້າງຊື່. ນັ່ງລົດນີ້ນະນີ້ ຄືຫຍັງ ບໍ່ຈັບເດີ ເດັກນ້ອຍຢ້ານເພິ່ນຕີ. ອັນນີ້ຂ້ອຍຕັດກັບເຂົ້າຊົງເພງເລີຍຫັ້ນນະ ຄືອັນ ໃສ່ຂຶ້ນອີກໜ້ອຍໜຶ່ງກໍແລ້ວແຫຼະບາດນີ້. ເຮົາຢູ່ນຳກັບບໍ່ວຽງນະ ງ່ອຍໆ ລົດ ເລື່ອງບໍ່ວຽງ ເລື່ອງບໍ່ວຽງນະ. ນີ້ ຂ້ອຍກໍຄືກັນກີ້ນີ້ ຂ້ອຍເຮັດຄືບໍ່ເປັນຊື່. ຈັກໜ້ອຍກໍໄດ້ຫະ. ຂ້ອຍເຮັດຕິເອົາຊື່. ງາມເດີບັດນີ້ເດີ. ຫາ ລາວກໍຕັດຂອງເກົ່າຂ້ອຍຫັ້ນນະ. ຕັດແລ້ວ ແລ້ວໄປອາບນ້ຳບັດນີ້ເນາະ. ຕັດແລ້ວອາບໄດ້ບໍ່ມື້ນີ້ນະ? ຍັງຢູ່ບໍ່ມື້ນີ້? ໂອ້ ຕາຍ ຍັງ ຢ່າຕິງ ຢ່າຕິງ. ເດັກນ້ອຍນີ້ເຮົາຕ້ອງຟ້າວເນາະເຮີ້ຍ. ບໍ່ຟ້າວໄດ໋ ເພິ່ນນັ້ນເດ້. ໄດ້ແລ້ວ ຊ່ຳນີ້ຂ້າງນີ້ ໄດ້ແລ້ວ ເອົາຂ້າງນັ້ນກ່ອນ. ນີ້ບາດນີ້ ຕົວໃດແບັດເບິດໄດ້ຂ້າງດຽວເດ້. ແບັດເບິດຢູ່ໃນພໍ່ລາວພໍແຮງເນາະ. ເລືອກຂ້າງໜຶ່ງ ພໍກໍບໍ່ເປັນຫຍັງ ຄັນແບັດເບິດກໍມື້ອື່ນຍັງສຽບຕັດຕໍ່ເນາະ. ໂອ້ ກາງຄືນໄວ້ກ່ອນ ກາງຄືນໄວ້ກ່ອນເນາະ ຄຳຫຼາດເນາະ. ເຂົ້າບ້ານ ເຂົ້າບ້ານເດີ. ໂອ້ຍ ຫາໝວກໃສ່ແລ້ວ. ຄຳຫຼາດເອີຍ ໄປຊື້ ຊົງເຂົ້າບ້ານບໍ່? ຕັດຊົງເຂົ້າບ້ານໄວ້ກ່ອນຕິ. ຊົງຜົມຫຍັງຕິ ຊົງຜົມບໍ່ກ້າອອກຈາກບ້ານ. ເອ້ ຄືແລ້ວ ຄືແລ້ວ ວ່າຈິດເລີຍເນາະ. ຕັດຜົມໃຫ້ທາງຄຳຫຼາດເນາະ ຄຳຫຼາດ. ອີກແລ້ວ ໃກ້ແລ້ວລູກ ໃກ້ແລ້ວ ໃກ້ແລ້ວ. ກິນຫູລາວ ອຶໂລດ ຊູນຊື່ໆ ລາວຢ້ານ ລາວຢ້ານ ມັນຖືກຫູລາວ. ມັນຂູດໜ້ອຍໜຶ່ງເນາະ. ແຕ່ຂະໜາດເດັກນ້ອຍຜົມອ່ອນຢູ່ ຂະໜາດວ່າເຮົາຮ້ອງໄດ້ນີ້ ໃກ້ຊິແລ້ວແຫຼະ ໃກ້ຊິແລ້ວແຫຼະ. ຄັນວ່າເຮົາບໍ່ຮ້ອງນີ້ ກິນແທ້. ຈຳເນາະ. ແມ່ນ. ມັນກັດພ້ອມເນາະ. ບາງເທື່ອກໍບໍ່ ບາງເທື່ອເຮົາໃສ່ນັ້ນ ມັນລົກເດ້ ມັນລົກຜົມເຮົາ ມັນບໍ່ແຈບເດ້. ມັນດຶງເນາະ ແຂ້ວມັນນັ້ນໄດ໋ ແຂ້ວມັນບໍ່ແຈບຢູ່ນະ. ຂຶ້ນຊ່ຳນັ້ນແຫຼະ ພໍດີງາມ ພໍດີເລີຍ. ເພາະວ່າໝູ່ໃຫ້ອັນມັນແຍ່ຫູນະ. ແມ່ນ ຫານລາວກໍຕັດຂອງຂ້ອຍ ໂອ້ຍ ຕັດບໍ່ໄດ້ເປັນດອກອັນນີ້ ຕັດນຳຂ້ອຍຊື່ຫາ. ເຮັດຂອງໄວ້ບໍ່ແຮງອີກຕິ. ໂອ້ຍ ຂ້ອຍເຮັດຂອງໄວ້ໃຫ້ແລ້ວ. ອັນເດ້ ອໍ ເທ່ ອໍ ເຊີຍບາດນີ້. ບໍ່ ບໍ່ແມັກ ເທ່ນີ້ບໍ່ແມັກ. ໄປອາບນ້ຳໄປບາດນີ້. ສະມາດປານ ຈັກໜ້ອຍຍັງຕັດໃຫ້ພໍ່ກ່ອນ ຕັດໃຫ້ພໍ່ແລ້ວຈັ່ງໄປອາບ. ມຶງໄດ້ສົ່ງລາວກໍຕັ້ງເປັນສະໄຕລ໌ອີ່ຫຼີ. ຄັນນີ້ລູກເອີຍ ຄັນແຂນເຈົ້ານີ້. ບໍ່ຈິດ ປົດເສື້ອໃສ່ລະບາດນີ້. ມາບາດນີ້ ເຊືອດບາດນີ້ ເຊືອດ. ເອົາ ເອົາ ພໍ່ບາດນີ້. ເຮັດບາດນີ້ລະເສັດ. ໂອ້ ຢ້ານແຕ່ຕົງເດີນນີ້ແຫຼະເນາະ ບໍ່ໄຫວ ບໍ່ໄຫວບໍ່ແລ້ວ. ເອົາ ຜົມລາວໜາໄດ໋. ຈຶ່ງເລີຍບໍ່ເລ່ນ ຮອດເຄິ່ງໜຶ່ງ. ນີ້ ນີ້ ຫວີກໍມີນີ້. ຍຸໃສ່ຍາກຢູ່ດອກ. ເສັດບາດນີ້ ບໍ່ຈິດ. ປະໄວ້ເຄິ່ງໜຶ່ງ. ດັບແຫວງນີ້ເນາະ. ເອົາ ຊົງຫຍັງກໍລືມຖາມນີ້. ເປີດຂ້າງ ເປີດຂ້າງທຳມະດາ ເປີດຂ້າງ ເປີດຂ້າງ ເປີດໜ້າ ເປີດໜ້າ. ຂ້ອຍວ່າຢູ່ ຂ້ອຍວ່າແຕ່ເຊົ້ານີ້ ຜົມລາວນີ້ແບບມັນຕັດຍາກ ເພາະວ່າມັນ ຂໍອະນຸຍາດເດີ ຜົມລາວມັນອັນນັ້ນເດ້. ຜົມຫຍິກ ແມ່ນ ຜົມຫຍິກ ແລ້ວກໍມັນຜົມໜາ. ເປັນດຽວກັບຜົມຂ້ອຍ ຜົມໜາ ຜົມໜາ ເຮົາບໍ່ໄດ້ຕັດ. ຜົມໜາ ເບິ່ງມັນຮອດບໍ່ກິນນັ້ນນະ ຕ້ອງເດີຮອດບໍ່ກິນ. ເຮັດ ນີ້ມັນເປັນ ເຮີ້ຍ ຫວີນະ ບໍ່ຈິດ ເອົາວ່າຫວີນະ. ຕ້ອງເດີຕັດຜົມເດັກນ້ອຍເດ້. ງາມເລີຍເດ້ ໝໍນາຍກໍ ໂອ້. ລະວັງເດ້ ລະວັງມັນດັບປຶບນະ. ໂອ້ຍ ເປັນໄດ້ບາດນີ້ແບັດເບິດແຫຼະ ແລ້ວ. ມາຕັດທີລະ ໂອ້ຍ ຕະກີ້ກໍຕັດນຳບໍ່ຈິດນີ້ແຫຼະ ຂ້ອຍກໍ ຖືມາບໍ່ ຂອງເຈົ້າ. ຕະກີ້ກໍຕັດໃຫ້ເພິ່ນໄດ້ຕັດໃຫ້. ລືມສາກບໍ່ໄດ້ຖືມາ. ເອົ້າ ໂຕນີ້ບໍ່ແມ່ນລືມສາກບໍ່ຈ້ະ ໂຕນີ້ກະ ບໍ່ໄດ້ສາກເລີຍລະ. ອັນນະ. ເອົ້າ ເອົ້າ ເອົາເລີຍເຮີ້ຍ. ເອົ້າ ເບິດອີ່ຫຼີບາດນີ້. ວ່າແລ້ວເຮີ້ຍລະ. ໂອ້ຍ ໄດ້ເຄິ່ງດຽວ. ເບິດແລ້ວ ບໍ່ໄດ້ສາກແບັດ. ຄັກແນ່ດີບໍ່ ບໍ່ຈິດ? ເອົ້າ ໄດ້ອັນນີ້ເລີຍ. ເພິ່ນເບິດ. ໄດ້ເຂົ້າບ້ານນີ້. ເຫັນໄດ້ບາດນີ້. ຄືແລ້ວ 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 ບາດນີ້ ພໍແລ້ວ ພໍແລ້ວ. ຍັງຈົ່ງໄວ້ໜ້ອຍໆ ອັນນີ້ນະ ໃຫ້ພີ່ນ້ອງແມ່ນຄົນນີ້ ຍັງອັນນີ້. ໂອ້ ຍ ໂອ້ຍ ຕາຍ. ໂອ້ຍ ໄປວ່າຢູ່ ບໍ່ຢອກ ບໍ່ຢອກເວີຍ. ເອົ້າ ໂອ້ຍ ຍັງໄດ້ຢູ່ຊະ. ໂອ້ຍ. ໄປຢອກເປັນດີແພງແນ່ໜ້ອຍເນາະ. ຊ່າງຢອກກັນແທ້ເຮີ້ຍເນາະ. ເນາະ. ລາວຊິບໍ່ກ້າອອກແລ້ວ. ຢອກແນວອື່ນໃຄເບິ່ງຕິ ຢອກຕອນຕັດຜົມຕິ. ໂອ້ຍ. ໃຄແຕ່ກໍຢອກກໍໄດ້ເນາະ ຄັນໄດ້ນັ້ນກໍເນາະ. ໃຫ້ມັນກ້ຽງ ຜ່າເຄິ່ງກ່ອນເນາະ. ເອົາແນວນັ້ນບໍ່? ມັນຄືປວດຢອກໆນະ. ເປັນອະດີໄດ້ບໍ່ຈິດເດີ ແຕ່ເກົ່າ. ບໍ່ ຍັງທັນໄດ້ເຄິ່ງທາງຢູ່ຕິ. ແມ່ນ ຢ້ານຢູ່ເດ ມັນຄືຢາກສີເບົາໆໄດ້ສຽງກັນ. ບໍ່ ມັນບໍ່ໄດ້ສາກແບັດ ຫຼືວ່າຈະໄດ້ສາກແບັດ ຜົມໜາ. ຕະກີ້ຈະຄືເວົ້າຢູ່. ຂ້ອຍວ່າຊິມາຕັດຜົມໃຫ້ສຽງແມັກນ້ອຍໆ. ສຽງແມັກ. ຢາກຮູ້ບໍ່ແມ່ນບໍ່? ແລ້ວມັນວ່າລາມມາຮອດພໍ່ພ້ອມ ເບິ່ງຊິສາກ ເສຍເມືອສາກນີ້ ຊະມື້ອື່ນຈັ່ງຕັດ. ເອົາຊ່ຳນີ້ໄວ້ກ່ອນຕິ. ຂ້ອຍກໍຕັດມົ້ວຄືກັນເດີ. ບໍ່ ອັນຫົວທຳອິດບໍ່ນີ້ ບໍ່ຈິດ? ຫົວທຳອິດບໍ່ທີ່ຕັດຜົມນີ້ນະ? ໂອ້ຍ. ເຈົ້າຕັດມານະ ໃນຮອບຫຼາຍປີເນາະ. ເຈົ້າກໍວ່າຫົວແລກ ຊັ້ນກວ່າ. ໂອ້ຍ ຕາມນຳບໍ່ທັນເລີຍ. ໂອ້ຍເນາະ ເນາະ. ໂອ້ຍ ທັງລຸມຫົວຫຍຸ້ມໆຢູ່ນີ້. ໂອ້ຍ ກັ້ນໃຈຢູ່. ໂອ້ຍ. ແລ້ວນະເດີ ແລ້ວນະເດີວ່າ. ໂອ້ຍ ລາວຕົກໃຈເລີຍກູຕິ. ເຈົ້າກັນ ເຈົ້າກໍວ່າ ໂອ້ຍ. ບໍ່ເຄີຍ ບໍ່ເຄີຍຕັດຜົມ ເຄີຍແຕ່ວ່າຕັດໃຫ້ຂອງຂ້ອຍນະ. ແມ່ນ. ບໍ່ຄົມ. ບໍ່ເຄີຍຈັກເທື່ອໃດ ເບິ່ງແຕ່ໃນຢູທູບຊີ້ດອກ. ລອງເບິ່ງຕິ. ຂ້ອຍກໍຕາມເຈົ້າບໍ່ທັນ ຂ້ອຍກໍໄດ້. ໂອ້ ແມັກກໍຂັບແຕ່ລົດ ແມັກກໍພຸ້ນ. ຈັ່ງເດີ ບໍ່ກິນເນາະ. ແມ່ນໆ ໂອ້ ໂອ້ ຕຳພໍ່ອີກ. ພຸ້ນ. ເອົາຫວີໆ ເອົາບໍ່ຈິດ. ພຸ້ນ. ມີນ້ຳມັນເນາະ. ມີນ້ຳມັນໃສ່. ມັນບໍ່ໄດ້ມີຢູ່. ບໍ່ ບໍ່. ບໍ່ຈິດບໍ່ຖະໜັດໃສ່ຫວີເນາະ ບໍ່ຈິດເນາະ. ສູດໄປສູດລາວເລີຍ. ເທັກນິກໃຜມັນເດ້ເນາະ. ເປັນອີ່ຫຼີເພິ່ນນີ້ເນາະ. ຕັກ ຕັກ ແມ່ນ. ຕ້ອງເປັນ ເກັ່ງໆ. ຄັນເຮົາໄປເຄຍນະ ເຂົາ ແຕ່ວ່າ ເຂົາເຄິ່ງກາງ ຄັນເຮົາຊິຮຽນ ເຮົາບໍ່ຂີ້ດື້ເຮັດຄືເນາະ. ເຮົາບໍ່ໄດ້ຮຽນເນາະ. ຊ່າງຂີ້ດື້ເດ້. ຊ່າງຂີ້ດື້ເຍອະ. ບ່າວຄຳຫຼ້ານີ້ ຕັ້ງແຕ່ເກີດລາວບໍ່ໄດ້ເຄີຍກົ້ມຫົວໃຫ້ໃຜເດ້. ນອກຈາກຊ່າງຕັດຜົມບໍ່? ແມ່ນ ນອກຈາກຊ່າງຕັດຜົມ ກັບລູກລາວເດ້ ລາວເອົາຂີ່ຄໍເລື້ອຍໆ. ແມ່ນຢູ່. ສອງຄົນນີ້ລາວວ່າ ແມ່ນບໍ່ຄຳຫຼ້າ? ແມ່ນຢູ່. ຮະ? ໂດຍ ໂດຍ. ບໍ່ຊິລອງພ້າວເອົານ້ຳຕີນມັນ ແບບຄືອັນນ່າ ບໍ່ບອດບໍ່. ຢ້ານແບັດເບິດ. ໂອ້ ຢ້ານແບັດເບິດ ເລັ່ງມືບໍ່ນີ້ນະ? ເລັ່ງມືເດ້. ທາງເທິງມັນເຮົາເອົາໄປຕັດ ຕັດເອົາກໍໄດ້ເດ້ເນາະ. ເຈົ້າຂອງລາວຮູ້ໃຈຕົງເດີລາວ. ຢ້ານມັນເບິດກ່ອນເນາະ. ບໍ່ ຄັນສາກກໍໄດ້ຢູ່ ສອງສາມຫົວ. ບໍ່ຈິດເປັນໄງເນາະ. ຄັນຊ່າງຕັດຜົມເພິ່ນນັ່ງເບິ່ງຢູ່ຊີ້ ເພິ່ນຊິຫົວຂວັນເຮົາໄດ້ເຮີ້ຍ. ຕັດຜົມຄືແມ່ນຄືເປັນແນວນັ້ນວ່າຊັ້ນນະ. ຊ່າງຈຳເປັນຈັ່ງຊີ້ເດີພີ່ນ້ອງເດີ. ຕັດຕໍ່ແລ້ວເດ້ນີ້ເນາະ. ເຈົ້າເວົ້າລັດກ່ອນບໍ່ນີ້ນະ? ເວົ້າລັດກ່ອນ. ຢ້ານມີຄົນທ້ວງວ່າຄືຕັດແບບນັ້ນ. ແມ່ນ ໆ. ງາມບໍ່? ເກັ່ງ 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 ເກັ່ງ. ເອົາອີກແລ້ວ. ເຈົ້າ. ຈົ້ານີ້ ຕັດອອກເດີ ໄປໄໝ? ຕົກບໍ່? ຕັດບໍ່? ໄປນະແມ່ ໄປຫາປ້າ. ບໍ່ແລ້ວ ຈົບຄລິບນີ້ຜົວເນາະ ເບິ່ງຄລິບຕັດຜົມເບາະ ຄົນກັນນະ. ໂອ້ ບໍ່ຕ້ອງໃຊ້ລາງອີກບາດນີ້. ເບິ່ງ ບ່າວແສນຊິຂຶ້ນກົກໄມ້ໄປເຮັດຫຍັງຫັ້ນນະ? ໂອ້ ໄດ້ບ່ອນລົງຄລິບໃໝ່ບໍ່ຫັ້ນນະ? ເອົາໄວ້ ເອົາເລີຍ. ມີແລ້ວວ່າຊັ້ນ. ໂອ້ ຢູ່ຫັ້ນສາມຂີດແລ້ວວ່າວຽງ. ຮະ? ຂ້ອຍລົງຫັ້ນສາມຄລິບເລີຍຢູ່ຫັ້ນນະ. ຂຶ້ນເທິງນີ້ໄດ໋. ແມ່ນ ພາກັນຕົກກັບບ່າວບອດກິນນີ້. ຕ້ອງເຮັດບັດຄິວເດ້ບາດ. ບັດຄິວ. ໃຫ້ລາວຕອກຫົວຄັນໄດຂຶ້ນເທິງ ເປັນຫຍັງຊະ? ຈັ່ງວ່າ ຈັບບັດຄິວຂຶ້ນໄປບາດ. ເປັນຫ້າງຢູ່ເທິງພຸ້ນ. ຈັບບັດຄິວເດ້. ເອີ ຕ້ອງຈັບບັດຄິວເດ້. ນີ້ບ່າວບອດກັບບ່າວຈິດຕົກເດ້ ເທື່ອໜຶ່ງນະ ຍາດຄິວກັນເດ້ນະ. ໄປເຮັດ ຍາດກັນເນາະ. ຍາດຄິວກັນ. ໄປຢູ່ພຸ້ນ. ເອົາ ພີ່ນ້ອງ ລໍເບິ່ງຫຼັງຕັດເນາະ. ເອີ ລືມໄປເນາະ ແມ່ນຢູ່ບ່າວວຽງ. ໄປພຸ້ນມັນກໍສຳບາຍແລ້ວບາດນີ້. ໄປໃສລະ? ເອົາ ບ່ອນນັ້ນນະ. ເອົາ ມັນມີຢູ່ເຮືອນຫຼັງນັ້ນຄາວດຽວ. ຄາວດຽວບໍ່? ໂອ້ ຂ້ອຍລົງໄປເຊົ້ານີ້ກໍເຕີບຢູ່ໄດ໋. 8 ນາທີ 9 ນາທີແລ້ວເນາະ ລົງເນາະ. 20 ປາຍ 20 ປາຍ. ມັນເປັນບາງມື້ຊະ. ມື້ມັນ ແຕ່ວ່າຄລິບສັ້ນຄລິບຍາວຈັ່ງໃດ. ຄລິບໜຶ່ງເຮົາເອົາລະ. ເອົາ ວ່າມີຫຍັງລົດມາໃຊ້ມາຕຳຄານີ້. ເລັງແທ້ເນາະ. ພັດຕຳເລີຍບໍ່? ຕຳບໍ່ຈ້ອຍນີ້ ຕຳບໍ່ຈ້ອຍນີ້. ລຸງຈ້ອຍຊິດອກ ເດີ ພີ່ນ້ອງເດີ. ລຸງ ຊິຈື່ໄດ້ຢູ່ບໍ່? ຮັກເດ້ຈັ່ງນັ້ນນີ້. ຊິຈື່ໄດ້ຢູ່ບໍ່ຕິ? ຢ່າລໍ ບໍ່ຈິດເສີມລໍໃຫ້. ເອົ້າ ຈັບຈັບດີລູກ ຈັບຈັບດີ. ຮັກຊື່ໆເດ້. ຕຳບໍ່ຈ້ອຍລົດ ເສີມລໍໃຫ້ບ່າວຄຳຫຼ້າ ພີ່ນ້ອງເອີຍເນາະ. ຫຼໍ່ແລ້ວບາດນີ້ ຕອນແລງນີ້ລູກຊິຈຳໄດ້ຢູ່ບໍ່ນີ້? ຈັກພໍ່ຈຳລູກ ຈັກລູກຈຳພໍ່ແລ້ວ ເນາະ. ລູກກໍເສີມລໍເຮືອນຕິ. ລູກກໍລໍລູກບໍ່? ຊິໄດ້ເມຍໄປຈັກບາດນີ້ເນາະ. ໄດ້ເມຍແລ້ວນີ້. ຄັບ ທັງລູກທັງພໍ່ເລີຍ. ຊົງສາວຍິກແມ່ບໍ່? ຍາວໆເນາະ. ໄດ້ສາວຍິກແມ່. ມັນຜົມລາວມັນກອດມັນກ່ຽວກັນໄວ້ ຫວີມັນຈົນບໍ່ຢາກໄປແລ້ວ. ແນ່ ນອນ ລາວບໍ່ໄດ້ໃຊ້ຫວີຈັກເດືອນແລ້ວວ່າຄຳລະ. ເວົ້າຄວາມຈິງໄດ໋ເນາະ. ຄືບໍ່ເຫັນ ບໍ່ຈັກເລີຍ. ລາວຕອບຂ້ອຍວ່າບໍ່ຈັກ. ນອນກາງດິນກິນກາງຫຍ້າ ແບບນີ້ແມ່ນຄວາມລາວຢູ່ໃດ໋. ລຸ້ນກວດດີນອນເນາະ. ແມ່ນ. ເຫິງເຕີບນະ ຂ້ອຍເບິ່ງນີ້ເຫິງເຕີບພໍສົມຄວນເນາະ. ຫວີກັບແວ່ນນີ້ແມ່ນບໍ່ໄດ້ໃກ້ເນາະ. ຄັນຖາມວ່າແຊນລະຈັກຊົ່ວໂມງແລ້ວເນາະ. ເອີ ຄຳຖາມວ່າແຊນກັບບໍ່ຄຳນີ້ ຈັກຊົ່ວໂມງນີ້ຜົມນີ້ຕິ. ຄືເດືອດຄັກແທ້ເນາະ. ບໍ່ໄດ້ຫວີ ຈົນລືມບໍ່ເວົ້າຄຳດ່າຫວີກັບແວ່ນນີ້. ເຜີໆຈົນຢາກຕື່ນເນາະ ຕົວເອງພຸ້ນໄດ໋ ກັບເຍືອງແວ່ນເນາະ. ບໍ່ ຂ້ອຍບໍ່ໄດ້ມາສອງມື້ ມາເບິ່ງມື້ນີ້ ຕ່າງໂລດໃດ໋ ລາວກໍໄດ້. ເອີ ຫຼໍ່ກວ່າເກົ່າບໍ່? ເອົ້າ ມັນກໍຄ່າທີມງານເຮົາ ໃສບໍ່? ເນາະ. ມີຮອຍຍິ້ມ. ແມ່ນ. ເບີກບານເຂົ້າມາເນາະ. ແມ່ນ ຕ່າງໃດ໋ ຕ່າງຢູ່. ບ່າວຈິດ ເອີ ແລ້ວລະຕໍ່ໃຫ້ບ່າວຈ້ອຍໜ່ອຍເດີ. ບໍ່ດີແລ້ວ ເປັນບັດຊິເບິດເນາະບ່າວຈ້ອຍ. ເບິດນຳບ່າວຈ້ອຍໄວ້ໄງຕິ. ບໍ່ກ້າເຂົ້າບ້ານເນາະມື້ແລງເນາະ. ເອີ ໃສ່ໝວກກັນນັອກມື້ເລີຍແຫຼະ. ນອນນຳບ່າວຄຳຫຼ້າເລີຍຕິ. ແລງນີ້ໃຫ້ອັນບ່າວຈ້ອຍນອນນຳບໍ່? ນີ້ ເອົາຜູ້ນີ້ໃຫ້ລາວນອນນຳບໍ່? ລຸງໄດ້ໃຫ້ນອນບໍ່ລຸງ? ຮະ ໃຫ້ນອນບໍ່? ບັດລຸງບັດໃຫ້ນອນ. ເອີ ບ່າວຈ້ອຍວ່າບໍ່ໃຫ້ນອນ. ບໍ່ໃຫ້ນອນບໍ່ ບ່າວຈ້ອຍນະ? ບໍ່ໃຫ້ນອນ. ອັນນັ້ນໄປຂັບຕຳລາວ. ຂັບລົດຕຳບ່າວຈ້ອຍຢູ່ນີ້. ບໍ່ ຢ່າຄ່ອຍຂັບເດີ ເຈົ້າຢ່າຂັບແຮງເດີ ຄ່ອຍຂັບເດີ ມັນຊິເພເດີ. ມັນເພບໍ່ມີຜູ້ຊື້ໃຫ້ໄດ້ ເບິ່ງແນ່ບັກຫຍ້ານະ. ຫຍ້າຫຼາຍດີເນາະ. ວານນີ້ລຸງປິດໃຫ້ກໍບໍ່ແມ່ນງ່າຍເດີ ມື້ນີ້ແຮງຍືງ ແຮງເພີ່ມຂຶ້ນ. ຍາວແລ້ວ ບ່າວບອດຊິໄດ້ຈົບຄລິບກ່ອນໝູ່ ນັ້ນແຫຼະ. ບ່າວບອດ ບ່າວບອດ ຢ່າເພິ່ງນະບ່າວບອດ ຢ່າເພິ່ງຖ້າໝູ່ຖ້າຄູ່ແດ່ ບ່າວບອດ ຖ້າແດ່ ຖ້າແດ່ 11 ນາທີໜຶ່ງກະ ໂອ້ຍ ຢາກໄດ້ 10 ນາທີໜຶ່ງ ເນາະ ຊັ້ນແດ່ ໂອ້ ຕ້ອງເວົ້າພ້ອມກັນ ນັບ ໜຶ່ງ ສອງ ສາມ ເອົາເຮັດ ປ້ອມແລ້ວເນາະ. ເອີ ແລ້ວແຫຼະ ຂ້ອຍຫາກໄດ້ 10 ນາທີໜຶ່ງ ນັ້ນ ແຕ່ວ່າສະເບັກເບກເລີຍຊື່ ເອີ ເປັນບໍ່ໄດ້ເລີຍ. ເອົ້າ ປະຊັນຕຸສິດກະສິກອນ ບໍ່ທັນນະຕິ. ເອີ ຂ້ອຍວ່າພ້າວນຳຕົງເດີຂ້ອຍນະ ຂ້ອຍຢ້ານມັນເບິດກ່ອນຫັ້ນນະ. ເພາະວ່າຕຸສິດນີ້ 20 ນາທີອີ່ຫຼີ ຂ້ອຍຖ່າຍມາແຕ່ພຸ້ນໄດ໋ຂ້ອຍນະ ຍ່າງມາແຕ່ພຸ້ນໄດ໋ເນາະ. ກະດີໃຈພີ່ນ້ອງ ຜົມ ຊົງຜົມເພິ່ນພໍ່ທັງລູກເນາະ ກະແລ້ວເປັນທີ່ຮຽບຮ້ອຍ. ຍັງ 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 ຍັງບໍ່? ເອີ ຍັງ ຖ້າບໍ່ຈິດກ່ອນນະ ຕັດແບກທາງກາງໃຫ້ລາວແດ່ ຈິດກ່ອນ ຖ້າຊ່າງກ່ອນນະ. ຕັດແບກທາງກາງ ເອົາ ມື້ນີ້ຄົບໜ້າຄົບຕາກັນຄືເກົ່າຕິມື້ນີ້? ຄົບຄືເກົ່າ ຄືເກົ່າ ຄືເກົ່າເນາະ. ແມ່ນ ຄືເພິ່ນລົງໄປທ່ຽວອັນເຊກອງມາໄດ້ນີ້ເນາະ. ແມ່ນ ໄວ ເອີ ໄວ ໂອ້ຍ ທັງໄດ້ໄປຕາດເສີຍເນາະ ຕາດເຍືອງບໍ່? ຄັ້ງແລກເລີຍອ້າຍເອີຍ. ເປັນທາງຜ່ານມາພໍດີເດ້. ເພາະວ່າເຮົາໄປເຊກອງກໍກາຍພຸ້ນຂຶ້ນໄປອີກ. ຂ້ອຍໄປຕອນນ້ຳຍັງບໍ່ຫຼາຍ ຕອນນີ້ຍັງວ່າໂຕນບຶ້ມໆ ຈັກນ້ຳບໍ່. ໂອ້ ມັນກໍທຳມະດາ ມັນແບບວ່າຝົນກໍບໍ່ຕົກແລ້ວ. ຫຼໍ່ຍັງ ເອົາອອກອີກທາງໜ້ານີ້ ມັນປົກຕາ. ໂອເຄ ເອົາ ເອົາປ້າຍລາວຊິດໄດ້ບໍ່ວຽງ? ເປັນຄຸນຂະເມພຸ້ນນະ. ເຈົ້າປຶດໆ ບໍ່? ເອີ. ດຸດມືໄປພຸ້ນແຮງອີກເນາະ. ງາມບໍ່ພໍ່ບາດນີ້? ງາມບໍ່? ແມ່ນບໍ່ພໍ່ຂ້ອຍບໍ່ໄດ້ເນາະ. ແມ່ນບໍ່ພໍ່ເຈົ້າ? ຍັງຈຳບໍ່ໄດ້ນະບາດນີ້ ຍັງຈຳບໍ່ໄດ້ບາດນີ້. ແມ່ນບໍ່? ໂອ້ຍ ດຽວລຸງຖາມນະ ໂດຍເດີ. ໄປ ເອົາຢູ່ໄໝ? ພີ້ ພີ້ ຈັບດີ ຈັບດີ ຈັບດີ. ຂ້ອຍເຮັດຈັ່ງໃດມັນເພໄດ້ນີ້. ຄໍມັນຫັກ. ເບິ່ງນີ້ ຄໍມັນຊິຫັກໄດ້ນີ້. ມັນຫັກແລ້ວ ໂອ້ຍ ບໍ່ໄດ້ຂີ່ໄດ້. ລຸງບໍ່ມາຫາເດ້ ຂີ້ດື້ເດີ. ເຈົ້າຢ່າດື້ເດີ. ມື້ອື່ນລຸງມາໃໝ່ເດີ. ທຳເປັນຊ່າງເຂົານີ້ ຈວດໆໆໆ ໄປດຽວນີ້ ຄົນດຽວແລ້ວ. ໂອ້ ນີ້ກໍຫຼໍ່ແລ້ວນີ້. ເອົາ ຈຳເປັນແລ້ວ ຊ່ຳນີ້ກໍເກັ່ງແລ້ວ ບໍ່ຈິດເອີຍ. ຂະໜາດເນາະ ຢ້ານວ່າບໍ່ແຊນເວົ້າເນາະ ມັນຢ້ານບໍ່ວຽງວ່າຄົງກິນດີໄດ້ນີ້. ແມ່ ແມ່ໄດ້. ໂອ້ຍ ກິນດີ ເປັນຄຸນ ຈັກໜ້ອຍ ເມື່ອຍຫ້າຫາວຫົກຫາວແລ້ວຊິມາອັນ ຕິດຜົມບໍ່ໄດ້ບາດນີ້ເນາະ. ຄຳຫຼ້າຕ້ອງເຮັດຫຼໍ່ແລ້ວ ຕ້ອງຫຼໍ່ໃຫ້ມັນສຸດ. ຫຼໍ່ໃຫ້ມັນສຸດເລີຍເນາະ. ແມ່ນ. ນວດໄດ້ແທ້ບໍ່? ໂອ້ ຕ້ອງ ເຮັດວຽກແລ້ວ ເຮັດເບິດນະ. ໜ້າສົດໃສເລີຍບັດນີ້. ປ່ຽນໄດ້ບັດນີ້ນະ. ສົດໃສເລີຍ. ເອີ. ຄິ້ວຕາຕ້ອງແຖວ. ຈັ່ງຊິວ່າປ່ຽນ ເນາະ. ຂ້ອຍຢ້ານແຕ່ຜູ້ສາວໃນບ້ານນີ້ແລ້ວ ຈອງໂຕເນາະ. ແມ່ນ. ລາວບໍ່ເອົາແລ້ວ ຄຳລູກຊາຍລາວບໍ່ຮອດໃຫຍ່ເບິ່ງດູແລຕົວເອງໄດ້. ລາວຊິຂາດຢູ່ ຄົນລະຄົນເລີຍເດ້ນີ້. ເອີ. ເຈົ້າຕ້ອງສ່ອງແວ່ນເບິ່ງເດີບັດນີ້. ຕື່ນເລີຍເນາະ. ຂ້ອຍກໍຫຼໍ່ປານນັ້ນເນາະ. ເພາະວ່າຂອງຄຳແມັກນີ້ ລາວຄ່ອຍຕັດແບບນີ້ພີ່ນ້ອງ ຖ້າວ່າເຮົາໃສ່ຈ້ຳນີ້ ມັນ ອໍ ລັກເອົາຄລິບລົງກ່ອນໝູ່ເດ້ເນາະ. ຫາກະ 11 ນາທີນີ້ກໍເອົາລົງໄວ້ແທ້. ຕັດຜົມຍັງບໍ່ແລ້ວຊ້ຳນະ. ສະຫຼຸບແລ້ວ. ເອີ ຜົມຍັງບໍ່ແລ້ວ. ສຳເລັດແລ້ວຕິບໍ່? ພໍລົງຄລິບວ່າສຳເລັດແລ້ວ ຕັດຜົມບໍ່? ໄອ້ຂີ້ໄດ້ຍັງລໍຕິບໍ່? ເອີ ຍັງງາມຕິ. ໄປເຮັດໜ້າປົກ ບັດທ້າຍເອົາຕັດແລ້ວນັ້ນບາດນະ. ຂີ້ຕົວະໄດ້ເຄີຍ ຄືຂີ້ຕົວະ. ບໍ່ແມ່ນຕົວະ. ຮະ? ກໍແລ້ວອີ່ຫຼີ. ຕົວະຜູ້ບໍລິໂພກໄດ້ເຈົ້ານະ. ບໍ່ໄດ້ຕົວະ ກໍແລ້ວອີ່ຫຼີ. ເອີ ງາມເວີຍບາດນີ້ເອີຍ. ມັນຈະມີພາບ. ໂອ້ ບາດນີ້ເປັນຄົນລະຄົນເລີຍບາດນີ້ເນາະ. ງາມ. ໂອ້ ຫຼໍ່ແລ້ວບາດນີ້. ເຈົ້າບໍ່ໄດ້ເດີ ໜວດ ເດີ ໜວດອະ ແທເບື້ອງໜຶ່ງເດີ ໜວດເດີ. ເຈົ້າໄວ້ເບື້ອງໜຶ່ງຕິ. ມື້ອື່ນຈະແທອີກ. ເອີເນາະ ມັນກໍຫຼໍ່ໄດ້ເນາະ. ຫຼໍ່ໄດ້ຕັດແທ້. ຊິຂານຢູ່ອື່ນຄຳຫຼ້ານີ້. ຮະ? ຢ້ານລາວບໍ່ຂັນເດ້ບັດນີ້. ນັ່ງຕະຫວາດຕະຄາເພີ້ນຕັດຜົມ. ຄົນລະຄົນເດ້ ເຮົາແນ່. ຕູ້ຫາວ ຫາວບໍ່? ບໍ່ຈື່. ປ່ຽນຊື່ເດ້. ເບົາຫາວບໍ່? ຊື່ໆ ໄດ້ສາຍາແລ້ວເນາະ. ບໍ່ແມ່ນວ່າຢາກນອນໄດ້ລາວເວົ້ານະ ຕັ້ງມັນຢາກຫາວ. ບໍ່ ຄົນເຄີຍໄປເຮັດວຽກ. ແມ່ນ. ຢູ່ ນັ່ງຢູ່ຊື່ໆ ແລ້ວງ່ວງ ມັນຫາວບາດນີ້. ຫາວບາດນີ້. ເອີ. ເອົາ ຄົນເຄີຍໄປເຮັດວຽກເນາະ ລາວບໍ່ຊິໄດ້ນັ່ງຢູ່ຊື່ໆ. ບໍ່ ຈ້ອຍບໍ່ເຄີຍເຮັດວຽກ ບໍ່ເຫັນລາວຫາວຈັກເທື່ອ. ເອົາແລ້ວ. ມັນກໍເປັນບໍ່ຄືກັນແຕ່ລະຄົນ. ເຮັດຄືກັນນັ້ນແຫຼະ. ເອີ. ໂອ້ຍເນາະ. ໄປກະຫຼີເນາະ. ຢາກຊ້າໆນີ້ເດີພີ່ນ້ອງເດີ ໃຈເຢັນໆ. ເກັບງານ ເກັບງານບັດນີ້ເນາະ. ຕັດຜົມກໍເປັນບໍ່ຈິດ. ເປັນເນາະ. ເປັນໄດ້ຄືເປັນບໍ່ຈິດ. ໝູ່ໃຫ້ຕັດ. ຜູ້ໃດມາກໍມີແຕ່ຕັດຜົມໃຫ້ຕິ. ແມ່ນ. ຈັກຖາມ ບໍ່ໄດ້ຖາມຈັກທີວ່າເຮົາຕັດເປັນບໍ່ເປັນຕິ. ບໍ່ໄດ້ລາຍໄປພີ່ນ້ອງ. ແນ່ຕິ ແນ່ ບໍ່ລາດດ້ວຍນະ. ເອີ ຕັດອີກບໍ່ ແກ້ມືບໍ່? ເຮີ້ຍ ຄືມີອັນນັ້ນນຳບັດນີ້ ເປັນຫຍັງອັນນີ້ເນາະ? ແລ້ວຄືມີແປ້ວນຳບັດນີ້. ຂີ້ດື້ເວີຍນີ້. ຮະ? ບໍ່ແຕກວະ. ຂີ້ດື້ແລ້ວວະ. ດື້ແບບໃດນະ? ນີ້ກໍພີ່ນ້ອງເອີຍ ກຳລັງຊິຮຽບຮ້ອຍ ຕີດຽວ. ເອີ ຝຶກຝົນມາແລ້ວ. ໄປໃດເກາະ? ຕີດຽວ ຕີດຽວ. ເອົາເລີຍ. ເວົ້າໄງກໍຕີກັນນະ. ໂອ້. ຢ້ານເດ້ເນາະ ເຈົ້າບໍ່ແຮງເດ້ນີ້ເນາະ. ເອີ ແຕ່ສະໄໝຕະກີ້ພຸ້ນ. ແຕ່ມັນງາມແທ້ ມັນສົມບູນເດີ. ເອີ ລະວັງມືເລີຍ. ເອີ ລະວັງໄດເນາະ. ເອີ ຕີດຽວ. ຫົວລາວບໍ່ໄດ້ມາງ່າຍໆນະ. ແຕ່ຈັກປີ ແຕ່ຈັກປີ? ແຕ່ຍັງບໍ່ໄດ້ເອົາເມຍ. ແຕ່ຖ້າເອົາເມຍ ແຕ່ເປັນໄວລຸ້ນພຸ້ນ. ແຕ່ໄວລຸ້ນ. ຕັ້ງແຕ່ໄວລຸ້ນ. ແຕ່ຄິ້ວຕາເນາະ. ແມ່ນໆ ແຕ່ຄິ້ວພ້ອມເດີ. ເອີ ບໍ່ໄດ້ກໍແຕ່ເຂົາເປັນໄວລຸ້ນເນາະ. ແມ່ນ ບໍ່ຈ່ອຍແຮງກະເຕັກກ່ອນວ່າໄວລຸ້ນ. ໂອ້ຍ ນີ້ໃຊ່ຫະ? ຮະ? ເຈົ້າເຮັດຫຍັງ? ອັນເລື່ອງໃດ ເລື່ອງຫຍັງ? ເລື່ອງຫຍັງລາວ? ເລື່ອງແບບນັ້ນນີ້ແຫຼະ ເລື່ອງອັນດື້ບໍ່? ເອີ ເລື່ອງດື້ນີ້ນະ ບໍ່ປານໃດແລ້ວ ຕະໝອດຕະແມະຢູ່ ອີ່ຫຼີໄດ໋. ບໍ່ດອກ ຂ້ອຍວ່າ ບໍ່ເຊື່ອບໍ່? ບໍ່ເຊື່ອບໍ່? ເອີ ບໍ່ເຊື່ອ ຕະໝອດຕະແມະຢູ່ ແບບວ່າເພື່ອຊິປາກຄຳໜຶ່ງບໍ່ງ່າຍນະ. ເອີ ຫຼາຍຄົນ. ໂອ້ ຕໍ່ຄລິບສອງເລີຍບໍ່ນີ້? ໄປວ່າພຸ້ນເນາະ ຕັດຜົມຊື່ກໍໄດ້ເນາະ ລຶກແທ້ນີ້ເນາະ. ມາບອດນະບໍ່? ເອົາຄລິບລະ ແມ່ນ ຄລິບລະ ຄລິບສອງແລ້ວ ຄລິບລະ 10 ນາທີເດ້ເພິ່ນເອົານະ. ແຫ່ໜວດນີ້ຄລິບສາມ ແຫ່ໜວດກະແທເບື້ອງລະຂ້າງກະ 40 ພຸ້ນນະ. ເອີ ເປັນ ເປີດຮ້ານໄດ້ແລ້ວອັນນີ້ເນາະ ເມຍຂາຍເຄື່ອງ ຂໍງົບກ່ອນ ຂໍງົບກ່ອນ. ເອົາຄຳກໍໄດ້ຄືກັນໄດ໋ ໄດ້ເຮືອນບໍ່ນັ້ນກໍໄດ້ ໄດ້ຢູ່ ບໍ່ຄັກປານໃດເພິ່ນ. ຂ້ອຍໄດ້ແຕ່ຊອຍເອົາ ຂ້ອຍເອົາບີອັນຊອຍ ຊອຍອັນ ນັ້ນບໍ່? ໄດ້ຢູ່ ເຄີຍໄດ້ຊອຍຢູ່ວ່າຊັ້ນ ແຕ່ຕັດນີ້ບໍ່ເປັນ ຢ້ານມັນລາຍ. ມັນຂາດຢູ່ເນາະ. ຮະ? ຂາດ. ກໍໄດ້ບາຍຫົວນະ ວ່າຄຳຫຼ້າໄດ້ໃດ. ໂຫດເພິ່ນນີ້ເນາະ. ບ່າວແສນ ບ່າວຄາລີນີ້ຖືກບາຍຢູ່ ເຈົ້າບາຍຫົວເບິດແລ້ວບໍ່ ຫຼືຍັງ? ບ່າວຄາລີຍັງ ບ່າວແສນບາຍແລ້ວ. ເອີ ເອົາຈົນຈຳບໍ່ຈິດເຮັດ. ເອີ ເຈົ້າຈະຈຳບໍ່? ເຄີຍເຫັນເພິ່ນຕັດອອກຢູ່ໄງນີ້. ແມ່ນບໍ່ຈິດຕັດອອກເບິດເລີຍນີ້. ແຕ່ລາວໄດ້ໜວດນະ ຢ່າອ້ອແອ້ໄດ້ບໍ່ຈິດ. ຮະ? ເພິ່ນຕັດເອງບໍ່? ບໍ່ ບໍ່ໄດ້ໄດ້ ຈົ່ງໄວ້ເຮັດຊ່ຳມັນພອຍພັດຖ້ວຍ. ໂອ້ໂຫ ໜ້ອຍພັດຖ້ວຍ ເສັ້ນງອກເສັ້ນດຳ. ໂອ້ຍ ຕາຍ. ເຈົ້າຊິກ້າໄວ້ຢູ່ບໍ່ ເວົ້າຄຳລະ. ໂອ້ ຂະໜາດນີ້ເລີຍຕິ. ໂອ້ ຄືພອຍພັດຖ້ວຍ ພອຍພັດຖ້ວຍ. ພອຍພັດຖ້ວຍເນາະ ຄືພອຍພັດຖ້ວຍນີ້ວ່າຊັ້ນ. ໂອ້ຍ ກໍເປັນອັນນີ້ເນາະ ເວົ້າຄຳລະ. ໂອ້ຍ ຕາຍ. ໃຊ້ງານຫຼາຍບໍ່? ໂຕທອງໆມັນນະ ແບບ ເກງໃຈໜວດເລີຍ. ເກງໃຈໜວດ ຊິໄລ່ຍ້ອນນີ້ ໃຫ້ເກງໃຈໜວດພ້ອມບໍ່? ໂຍເນາະ ແລ້ວ ເຈົ້າວ່າເນາະ ແລ້ວບໍ່ແສນລາວຍັງຕັດ ເຮົາກໍຕັດໄວ້ ແຕ່ເກົ່າ. ໂອ້ຍ ໜວດລາວຊຳມັນ ເອົາຕັດຜົມກໍຕັດເລີຍແຫຼະ. ແມ່ນບໍ່? ເອີ ຕັດຜົມກັບຜົມໄດ້ໜວດກໍໄດ້. ເອີ ຂ້ອຍຕ້ອງໄດ້ຕັດໜວດສອງເທື່ອ ຈຶ່ງຕັດຜົມເທື່ອໜຶ່ງ. ບໍ່ ຄັນວ່າເຮົາຕັດໜວດແລ້ວ ບັດນີ້ນະ ຜົມມັນຊີ້ເດ້ບັດນີ້ ເຮົາກັນອັນນີ້ເດ້ ແລ້ວມັນໂກນໜວດອອກບັດ ມັນ ເທົ່ານີ້ມັນຍັງຊີ້ລາບໆຢູ່ບັດນີ້ ແລ້ວບໍ່ໂກນ. ໃຈມັນປຶກຊຶກຄືກັນເລີຍບໍ່? ແມ່ນ ມັນປຶກຊຶກຄືກັນເລີຍ. ມັນຈຶ່ງບໍ່ຕື່ນກັນບໍ່? ປົກກະຕິກໍໂກນໜວດເທື່ອໜຶ່ງ ແລ້ວກໍຈຶ່ງໄດ້ຕັດຜົມ. ເອົາ ກັນໃຫ້ເດີບໍ່? ບໍ່ຈິດກັນໃຫ້ເລີຍ. ກັນບໍ່ເປັນດອກ ແຕ່ວ່າໃຫ້ມັນກ້ຽງກໍພໍລະ. ເຮັດຫ້າແຖວ ແມ່ນຫວາ ເຮັດຫ້າແຖວ. ເອົາ ພີ່ນ້ອງ ຄລິບນີ້ກໍເບິ່ງແບບຍາວໆເລີຍ ພີ່ນ້ອງເນາະ. ຮ້ານນັ້ນນີ້ນະ ວ່າຖ້າຢູ່ນີ້ປະຈຳໄດ໋. ເອີ ຂ້ອຍຄ້ານຕໍ່ຄິວຂ້ອຍນະ ຂ້ອຍວ່ານີ້ປະຈຳລະ. ຄິວລາວເຕັມແລ້ວ ຄິວຕະຫຼອດ ຄິວດີລໍແລ້ວ. ມາຕັດຜົມລາວຈົນອັນ ແລ່ນລົດອັນກະບະ ໄດ້ຮອນດີແມັກເນາະ. ເອີ ຮ້ານລາວກໍຂະຫຍາຍອີກບໍ່? ເອີ ຮ້ານກໍຂະຫຍາຍເອົາບັກໃຫຍ່. ຕັດຜົມໄດ້ຮອນດີແມັກນີ້ ອ້າຍນີ້ນະ. ລຸຍດິ ມັນບອກໃຫ້ວ່າຄຳຢູ່ບໍ່? ເອີຍ ວ່າຄຳເປີດຮ້ານວ່າ ຕັດຜົມເປັນວ່າ. ເອີ ຫາງົບກ່ອນ. ຫາງົບບໍ່? ຊື້ເກີບໍ່? ຊື້ ມັນກໍບໍ່ໄດ້ເພໄວ້ປານໃດເດ້ ຊື້ເທື່ອໜຶ່ງບໍ່ໃຊ້ງານບໍ່ໄດ້ ບໍ່ຫຼາຍ ເປັນ 100 ຫົວ ສົມມຸດວ່າເນາະ 1000 ຫົວ. ບໍ່ ເຮົາໄປຕັດຕອນແລກຕັດຟຣີເດີເດີ. ວ່າລອເສຍເງິນຊື້ຂອງເຕີບໍ່ແຮງເດ້. ເອົາ ລອມັນກ່ອນເດ້. ມີອັນຜົນຕອບ ອັນຕອບໂຍດມາເດ້. ລູກຄ້າກັນບໍ່? ເອົາລູກຄ້າກ່ອນເດ້. ເອົາ ລອມັນກ່ອນ. ທົດລອງງານບໍ່? ທົດລອງງານກ່ອນເດ້. ເອີ ມັນຜ່ານ ເຮົາຕິດໃຈ ເຮົາຈັ່ງມາ ເອີ ມັນຕິດໃຈ ເຮົາຈັ່ງມາໃຊ້ບໍລິການເສຍເງິນບັດນີ້. ໝື່ນພຸ້ນໃດ. ແມ່ນໆ ເຮັດຕັດຜົມນີ້ກະ ຂ້ອຍເຄີຍເຊັດຖາມຢູ່ 12,000 ເດ້ ບໍ່ແຊນ. ບໍ່ໄດ້ຖືກໃດ ນຳຈານດອນເພິ່ນເດ້. ຮຽນຕັດຜົມມາໄດ໋. ແມ່ນ ມາຮຽນນຳຂ້ອຍນະ ຖ້າເບິດນີ້ ເອົາຄົນລະໝື່ນ ຂາດຢູ່ແລ້ວ ຂ້ອຍສອນກໍໄດ້. ຍິ້ມເວົ້າຄຳຫຼ້າ. ແມ່ນແລ້ວ ໂດນແລ້ວນະ. ເອີ ຍັງທັນແລ້ວກໍໂອ້ຍ ໃຈເຢັນ ໃຈເຢັນ. ວ່າອັນຄຳນັ້ນນະ ກ່ອນລາວສັ່ງໃຫ້ແທໜວດ ແທໜວດ ຍັງບໍ່ໄດ້ແທບໍ່? ຍັງບໍ່ໄດ້. ຄັນສົມມຸດແບັດເບິດດຽວນີ້ກໍຖືວ່າໂອເຄແລ້ວເນາະ. ແລ້ວນີ້ກໍລາວກໍ ໂອ້ ຫຼໍ່ກວ່າເກົ່າແລ້ວ. ເຮີ້ຍ ເຮີ້ຍ ໃຫ້ບໍ່? ມີແວ່ນບາດນີ້ ໃຫ້ເອງ. ເງີຍຂຶ້ນບໍ່? ຫຼັບຕາ ຫຼັບຕາ ເງີຍຂຶ້ນ. ເອົາເລີຍນະພີ່ນ້ອງເອີຍ. ປ່ຽນໂສມໃໝ່ ເອົາ ປ່ຽນໂສມໃໝ່ບາດນີ້. ເຈີດຂຶ້ນຄິ້ວ. ເນັ້ນຂູດໂລດ. ມັນບໍ່ຄົບໜັງ. ບໍ່ເປັນຫຍັງບໍ່? ບໍ່ເປັນຫຍັງ. ບໍ່ເປັນຫຍັງ ບໍ່ກັດດອກ. ເນັ້ນຂູດໂລດ. ມັນບໍ່ມີກັດ ໜວດໂດນແນ່. ເຮັດແຕ່ໜັງເດີອອກຊື່ໆຕິ. ອໍ ມາດິ. ເຮັດແຕ່ໜັງເລີ. ເອົາລະ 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 ມາດິ. ເຮັດແຕ່ໜັງເລີ ຊິບໍ່ໃຫ້ລາວຫົວເນາະ. ໜວດໝົດ. ໂອ້ຍ ຕາຍ. ຊິແລ້ວຢູ່ບໍ່ເນາະ. ບໍ່ໄດ້ນະ ຍິງແຂ້ວ ອັນຕັດໜວດບໍ່ໄດ້ໄດ໋ ມັນລຸມເຂົ້າແຂ້ວບໍ່ໄດ້ເນາະ ບ່າວສາລີ. ໂອ້ ຕ້ອງກັ້ນຫົວເລີຍເນາະ. ເອົານະ ເສັ້ນຊຳນາເໝັ້ນ. ເຮົາຊິເບັດຊິເບິດຍ້ອນເຈົ້ານີ້ໄດ໋ນີ້. ໂອ້ ຊ້າໄດ້ຫົວຂວັນເນາະ. ໂອ້ຍ ໜວດໃຫຍ່ໆແທ້. ຊຳນາເໝັ້ນຕິ. ມັນຕັດບໍ່ຂາດເດ້. ຈົນໂຄດ ຈົນເດັກຈະປ້າມາປາດແລ້ວຍັງ. ອີເລິກເນາະ. ຄາງຄວາມໄດ້ບໍ່? ຄາງບັດນີ້ ຄາງ. ເງີຍຂຶ້ນບໍ່? ໂອ້ ຕັດຂີ້ອອກເລີຍ. ບ້າ ຄົນລະຄົນເລີຍບາດນີ້. ຄົນລະຄົນກັນຍັງເນາະ. ໂອ້ ບໍ່ຈື່ເລີຍເນາະ. ປ່ຽນຄົນລະຄົນ. ຄົນລະຄົນເລີຍນີ້. ຜູ້ດຽວກັນຫັ້ນລະ. ແມ່ນບໍ່? ປ່ຽນຊົງຊື່ ໆ. ຈັກເດືອນແລ້ວບໍ່ໄດ້ຕັດຜົມ? ລືມຖາມ. ຈຳບໍ່ໄດ້ຕິ. ແຕ່ເຫິງເດ້. ຮອດປີຈັກບໍ່? ຍັງບໍ່ຮອດດອກ. ໝົດໄດ້ສອງສາມເດືອນເນາະ. ຈື່ໄດ້ຢູ່ບໍ່ລ່າສຸດຕັດຢູ່ໃສ ຕອນໃດ? ຍັງເວົ້າບໍ່ໄດ້ຢູ່ນີ້. ເຮັດຫົວເຂົ້າປາກແລ້ວອະ. ໄປ ລາວໄປເອີ່ຍເວົ້າແລ້ວບໍ່ໄດ້ປາກ. ຖາມກັນຕິ. ຫົວຕົງເດີຕັດກັນຍອງໆຢູ່ເນາະ. ນີ້ດຽວກຽນນີ້ກ່ອນໜ້ອຍໜຶ່ງ ແປງໆໜ້ອຍໜຶ່ງ ໜ້ອຍໜຶ່ງ. ມັນຫຼໍ່ແລ້ວໄດ້ບໍ່? ໄດ້ແລ້ວບໍ່ເຮີ້ຍ? ດຽວກຽນ ກຽນ ກຽນ ກຽນໜ້ອຍໜຶ່ງ ກຽນໜ້ອຍໜຶ່ງ ກຽນໜ້ອຍໜຶ່ງ. ດີລົງກ່ອນ. ສຳລັບຂ້ອຍຈະຫຼໍ່ສຸດລະ. ສະມາດແລ້ວຊ່ຳນີ້ເນາະ. ສະມາດແລ້ວບໍ່? ເທ່ແລ້ວ ເທ່ແລ້ວບາດ ປ່ຽນໂສມໃໝ່ເນາະ. ແມ່ນໆ ປ່ຽນໂສມໃໝ່. ວ່າຕິຊິໄປທຽບກັບອັນເວຍ ສະກົນລະວັດ ສ່ຳຄູ່ແຝດວີລະພາບ ໄປຢືນໃກ້ກັນບໍ່ໄດ້ເດ້. ຕ້ອງເອົາໃຫ້ມັນຄັກໆເນາະ. ກ້ຽງບໍ່? ໃຫ້ກໍໄດ້ເດ້ ສ່ຳນີ້ເນາະ ເຮີ້ຍເນາະ. ໄດ້ແລ້ວນີ້ ແລ້ວກໍອີງຕາມຊ່າງແດ່ເນາະ. ເປີດຮ້ານໄດ້ແລ້ວສ່ຳນັ້ນນະ. ຊ່າງເອົາພໍກໍພໍເດ້ເນາະ. ຮຽບຮ້ອຍພີ່ນ້ອງເອີຍ. ຢ່າລືມຖ່າຍຮູບເດີ. ກ້ອງນຳເດີ. ເອົາ ຈັ່ງໃດ ພໍແລ້ວບໍ່ດຽວນີ້? ໃຊ່ແລ້ວ. ເອົາ ບາດນີ້ແລ້ວແລ້ວ ບາດນີ້ພີ່ນ້ອງເອີຍເນາະ. ປາດໂທ້ ຕາຍຫົວໄປຊ້າໆນີ້. ໂອ້ ເອົາໄວ້ຖ່າຍຮູບແລ້ວນີ້. ເທ່ ເທ່ ເທ່. ພີ່ນ້ອງເອີຍ ໄປ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພນຳ ພີ່ນ້ອງເອີຍເນາະ. ລ່ຳລາພາຈາກໄປກ່ອນແລ້ວ ຢູ່ດີມີແຮງເດີ ສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ສຳບາຍດີ ພີ່ນ້ອງເອີຍ ສຳບາຍດີ.